ສະບາຍດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງສາວວຽງຄືເກົ່າເນາະ. ຊິພາລົງໜອງບັດນີ້ ຫາຕຶກປາເນາະບັດນີ້. ໄປເບິ່ງນຳກັນເລີຍພີ່ນ້ອງ ວ່າຊິໄດ້ຫຼືບໍ່. ຕຶກຕື້ນໂພດບໍ່ຈັກ. ເອົ້າ ຖ່າຍແລ້ວ ໄດ້ຍິນຢູ່ ໄດ້ຍິນແລ້ວຫວາ. ບໍ່ໄດ້ເນາະພີ່ນ້ອງ. ສຽງກະຊິດັງແດ່ເດີພີ່ນ້ອງ ເພາະວ່າເພິ່ນສູບນ້ຳອອກຈາກສະເນາະ. ໄປເບິ່ງນຳກັນເລີຍພີ່ນ້ອງ ວ່າໄດ້ຫຼືບໍ່ໄດ້. ຮະ? ບໍ່ເອົາປາສະຫວາຍ. ຮະ? ບໍ່ເອົາປາສະຫວາຍ. ເຂົາຊິເອົາຢູ່ບໍ່? ເອົາບໍ່? ໂອ້ຍ ເອົາອອກ ປ່ອຍອອກໂລດ. ຮະ? ປ່ອຍອອກໂລດ. ໂອເຄເລີຍ ປ່ອຍແລ້ວເນາະ. ອໍ ຕອບແສງພີ່ນ້ອງເອີຍ ເຫັນ. ຈັກຊິໄດ້ຫຼືບໍ່ເນາະ. ໄດ້ຢູ່. ມື້ນີ້ມັນບໍ່ຄ່ອຍຖືກເນາະພີ່ນ້ອງ ເພາະວ່າມັນຕື່ນສຽງຈັກເນາະ ຈັກສູບນ້ຳເນາະ. ພໍ່ແມ່ພີ່ນ້ອງ ປານິນ. ໜອງກະຊິກວ້າງແດ່ເນາະ ພໍ່ແມ່ພີ່ນ້ອງ. ລອບໆໜອງກະຊິປະມານນີ້ເນາະ. ອັນນັ້ນກະຊິເປັນຄອກໄກ່ເນາະ. ຖືກຢູ່ພໍ່ແມ່ພີ່ນ້ອງ. ປາຄໍ ອໍ ຕົວນ້ອຍ. ພາບກະຊິຕີງເດີພໍ່ແມ່ພີ່ນ້ອງ ເພາະວ່າບໍ່ມີໄມ້ກັນສັ່ນເນາະ. ຕອນນີ້ກໍໄດ້ສ່ຳນີ້ພີ່ນ້ອງ. ໄດ້ຢູ່ບໍ່? ຖືກຢູ່ພໍ່ແມ່ພີ່ນ້ອງ. ໃຫ້ເບິ່ງໃກ້ໆ ຂີ້ຕົມເນາະ. ເບິ່ງເພິ່ນຊິຕຶກອີກວ່າມັນຊິໄດ້ຢູ່ບໍ່. ໜ້າຄົນຕຶກກໍມີແຕ່ຂີ້ຕົມເນາະ. ບໍ່ຄ່ອຍຖືກເນາະ ຊຸດນີ້. ຕ້ອງລໍລຸ້ນວ່າຊິໄດ້ຫຼືບໍ່. ໄດ້ຢູ່ເນາະ. ໂອ້ ຖືກປາສະຫວາຍນຳ. ຢ່າງເຈົ້າເຂົາ ເມືອເລີຍ. ຮະ? ເມືອແລ້ວ. ເມືອແລ້ວ. ໂອ້ ປາສະຫວາຍນຳ. ຄ່ຳມາກໍເລີ່ມລົມແລ້ວ. ເນາະ ພໍ່ແມ່ພີ່ນ້ອງ ກະໄດ້ສ່ຳນີ້ເນາະ ແຕ່ກະຍັງຕຶກຢູ່ເນາະ. ໜອງກະຊິຍາວແດ່. ຂໍຈົບຄລິບພຽງເທົ່ານີ້ເນາະ. ຂອບຄຸນຫຼາຍໆທີ່ເຂົ້າມາເບິ່ງເນາະ ພໍ່ແມ່ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ພໍ່ແມ່ພີ່ນ້ອງເດີ.